ເດ້ ປູ ເຮົາຊິໄປມົກກິນ ໄປ ມາໄດ້ຫຼາຍ ເຮົາໄດ້ຫຼາຍ. ວັນນີ້ເຮົາໃສ່ຜັກກູດເດີ. ອາໂລ ສຸດຍອດ ອາໂລ ຂອງແທ້ ຂອງແທ້. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ເຮົາກໍຢູ່ກັບຊ່ອງອາຄາຍາມີຕາມເຄີຍເນາະທຸກຄົນ. ສະບາຍດີ. ໂອ້ ຊື່ນໃຈ ຊື່ນໃຈ ຫຼັງຈາກທີ່ເຮົາບໍ່ໄດ້ເຂົ້າມາຢູ່ໃກ້ແຄມນ້ຳນີ້ນານພໍສົມຄວນແລ້ວ. ມື້ນີ້ເຮົາມາເຮັດຫຍັງສະໂກ? ມາຊ່ອນປາຊ່ອນປູ. ເຮົາມາຊ່ອນປູຊ່ອນປາ ມາເຮັດເມນູກິນຢູ່ປ່າກັນເນາະ. ເຮົາຊິຫາວັດຖຸດິບຈາກທຳມະຊາດນີ້ແຫຼະມາເຮັດກິນ ຄືຄິດຮອດບັນຍາກາດເກົ່າໆເນາະ. ມາຈຸດນີ້ຄືບໍ່ໄດ້ມາເຫິງແລ້ວແຫຼະທຸກຄົນ. ໂອເຄ ມື້ນີ້ມີນີ້ ມີທ່ານນີ້ມານຳ ລາວບໍ່ຢູ່ ມາເລີຍ ຊ່ອນປູຊ່ອນປາ. ເອົ້າ ບໍ່ເອົາວິງອອກອະ ຊ່ອນປູຊ່ອນປາ. ຕອນນີ້ຊິໃຫ້ສາວຄູເປັນຜູ້ຊ່ອນຄັ້ງຄົນແລກກ່ອນເນາະ. ນີ້ຊະ ມາ ມາ. ສັນໃຫຍ່. ຄືຕອນນີ້ເຮົາຢູ່ໃກ້ປ່າແບບນີ້ ມັນຄ່ອນຂ້າງມືດໆ ທຸກຄົນ. ຮູ້ສຶກວ່າຊ່ວງນີ້ເປັນຊ່ວງໜ້າຝົນ ແລ້ວກໍມັນນ້ຳໄຫຼກ້ຽງໄປໝົດ ບໍ່ຄ່ອຍມີ. ລຸ້ນໆ ໄປນຳກັນ ມາ ມາ. ໄມ່ມີ ກ້ຽງ. ເອົາ ມືດແທ້ ຕາກ້ອງມືດບໍ່? ໂອ້ ປູ ປູ ມັນມືດໂພດພີ່ນ້ອງເອີຍ. ໄດ້ຈັກໂຕ? ໂຕດຽວ ໂຕດຽວ. ປູນີ້ໄດ້ເຫັນບໍ່ຕາກ້ອງ? ໄດ້ໂຕດຽວ ໝົກກິນ. ເອົາໄປໝົກໃສ່ຜັກກູດ ນີ້. ໂອ້ ຄືບໍ່ລອກກ່ຽວຫາຈ້ອງ. ນີ້ທຸກຄົນ ລະຫວ່າງທີ່ອາຄານ້ອຍກຳລັງຊ່ອນປູຊ່ອນປາແມ່ນຫຍັງ ເຮົາກໍເກັບຜັກກູດເນາະ ເພື່ອທີ່ຈະໄປໝົກກິນເນາະທຸກຄົນ. ນີ້ຜັກກູດຕາມປ່າ ຜັກກູດປ່ານີ້ແຊບກວ່າຜັກກູດຢູ່ຕາມແຄມນາເດີທຸກຄົນ. ອັນນີ້ມັນຈະຫວານກວ່າເດີ. ເດ ກຳລັງຊິມືດແລ້ວ ເພາະວ່າເຮົາມາຊ້າ. ນີ້ເຮົາມາຕອນ 4 ໂມງ. ອັນນີ້ແມ່ນຜັກກູດແກ່ ອັນນີ້ສາມາດຕຳແຈ່ວນ້ຳປູ ໂຕປູນະ ແລ້ວກໍກັບໄດ້ໂຕນີ້ນະ. ແຕ່ວ່າມື້ນີ້ເຮົາຊິບໍ່ຕຳແຈ່ວ ເຮົາມີແຕ່ໝົກກິນເທົ່ານັ້ນເນາະທຸກຄົນ. ໄປ ໄປເກັບບໍ່ເດີ. ໂອ້ ປູ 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 ນີ້ຫຍັງ? ໂອ້ ເອົາໄປ ເອົາໄປ ໝົກໃສ່ປູ ໝົກໃສ່ປູ. ໂອ້ ສົ້ມອີ່ຫຍັງກໍນີ້? ບໍ່ຮູ້ ໂຕນີ້ຄືສົ້ມ ເວລາເຮົາໝົກໃສ່ ໝົກໃສ່ປູ ໝົກໃສ່ອັນນັ້ນປາ. ໂອ້ ສຸດຍອດພີ່ນ້ອງ ສຸດຍອດເລີຍ. ເບິ່ງແມ່ ຕົ້ນໃຫຍ່ໆ ກຳລັງອ່ອນໆ. ໂອ້ ເບິ່ງແມ່ ຂອງແຊບເດີ ຂອງແຊບເດີ ຕ້ອງຫັກແບບນີ້ໃສ່ ນີ້. ໂອ້ ຂອງແຊບນີ້ ຂອງແຊບ. ອາລູ ອັນນີ້ ນີ້ປາ ໂອ້ຍ ບໍ່ຕ້ອງອັນນັ້ນແມ່ ມັນຢູ່ອັນນີ້ ບໍ່ຕ້ອງ ບໍ່ຕ້ອງປົດຈັ່ງໃດກໍໄດ້ນະ. ເອີ ງັດເດ້ ງັດເດ້ ປາ ປາ ປາຫຍັງເກາະ? ປາເສືອ ປາລາຍເສືອ. ເຮີ້ຍ ເພິ່ນ ມາທະບິກະຄາເດ້ ນີ້ຕາກ້ອງ ໂຕນີ້ແຊບເດີ ເຫັນບໍ່? ອະລ່ອຍຈ້າ. ເອີ ອັດດີໆ ເລີຍປູ ປູ ປູ ນີ້ ເດັກປູອີກແລ້ວ ອາຫານປາ ອາຫານສົດໆ. ແລ້ວກໍອີກຢ່າງໜຶ່ງຄື ໂຕນີ້ສຳລັບເຈົ້າບຸນຫຼອດນີ້ ເວລາເຂົ້າປ່າມັນນີ້ຄ່ອນຂ້າງຢ້ານ ເຫັນບໍ່? ເວລາເຮົາໄປແບບນີ້ ເພາະວ່າມັນຖືກລ້ຽງໂດຍສີມືມະນຸດມາແຕ່ນ້ອຍ ກໍເລີຍວ່າເວລາເຂົ້າປ່າມັນຈະຄ່ອນຂ້າງຈະຢ້ານພໍສົມຄວນ. ນີ້ ວ່າຊິເອົາກໍບໍ່ໃຫ້ເອົາ ຂີ້ດື້ໂພດ ບໍ່ຍອມ ບໍ່ຍອມ ບໍ່ຍອມປ່ອຍ. ຄິດເຖິງແລ້ວ ເອີ ໂອ້ ປູ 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 ເອີ ປູນີ້ຫວ່າ ປູ ປູ ນີ້ປູໃຫຍ່. ໂອ້ ໄດ້ກິນແລ້ວ ນີ້ ເຫັນບໍ່ ໂຕແດງ ໆ ປູຫ້ວຍ ປູຫ້ວຍ ປູຫີນເດີທຸກຄົນເດີ. ຊິ ໂອ້ ກຳລັງວາງ ໂອ້ ນີ້ອີກໂຕໜຶ່ງ ໂຕໜຶ່ງ ໂຕໜຶ່ງ ສອງໂຕ ນີ້ ອູ້ ສອງໂຕ ເອີ ປູ ປູ ເຮົາຊິໄປໝົກກິນ ໃສ່ສະກູ ສອງໂຕ ສອງໂຕ ໃສ່ ໂອ້ ບໍ່ໄດ້ປາກໍໄດ້ປູເດີທຸກຄົນເດີ. ປູກໍແຊບເດີ ບໍ່ໄດ້ກິນເຫິງລະ ບໍ່ໄດ້ກິນນານພໍສົມຄວນ. ມື້ນີ້ຊິເຮັດເມນູສີມືສາວຄູ ໝົກປູ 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 ອາຫານສົດໆຈາກທຳມະຊາດ. ທຸກຄົນ ອັນນີ້ຄືເຫັດຫູໜູເດີ ດຽວເຮົາຊິໝົກໃສ່ໂປະອັນໂຕປູແລ້ວກໍກິນ. ໃກ້ຊິເນົ່າແລ້ວ ແຕ່ວ່າເຮົາຊິໃຈ້ໂຕທີ່ເນົ່າອອກ. ບໍ່ມີ ເອົາ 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 ນີ້ ອັນນີ້ກໍຄືສົ້ມເດີທຸກຄົນ ເມື່ອກີ້ເອົາໄປແລ້ວ ແຕ່ວ່າອັນນີ້ກໍຊິເອົາກັບເຮືອນເນາະ ຖ້າກິນບໍ່ໝົດ. ເບິ່ງແມ ເບິ່ງໃບມັນ ຖ້າໃຜຍັງບໍ່ຮູ້ເນາະ ຖ້າຜູ້ໃດໄປປ່າແລ້ວເຫັນແບບນີ້ ລອງຊິມເບິ່ງເນາະ ມັນຈະສົ້ມໆ ອອກສົ້ມໆ. ບໍ່ແມ່ນແຕກໝົດແລ້ວບໍ່? ບັນຍາກາດພໍດີພໍດີເລີຍ ຫຼັງຈາກທີ່ກິນເຂົ້າອີ່ມແລ້ວກໍໄປຫາອາຫານອີກເນາະ ໄປຫາອາຫານເພື່ອວ່າເອົາກັບໄປກິນຢູ່ບ້ານທຸກຄົນ. ນີ້ ມັກບັນຍາກາດແບບນີ້ ເຮົາຕ້ອງລຸ້ນໄປນຳກັນວ່າ ໝົກຂອງເຮົາສຸກບໍ່ເນາະ ສຸກແນ່ນອນ. ນີ້ຄື ວ້າວ ສຸດຍອດໄປເລີຍ ຊ່ຳຊິກິນພີ່ນ້ອງເອີຍ. ນີ້ຄືອາຫານສົດໆຈາກປ່າເດີ. ນີ້ ໂອ້. ໂອເຄ ຕອນນີ້ເຮົາຊິລອງຊີມກ່ອນນີ້ ພີ້ ໂອ້ ປູ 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 ອັນນີ້ຄືປູ ອັນນີ້ຄືປາ ຈັບຈາກນີ້ ໃສ່ໂຕສົ້ມນີ້ ບວກກັບເອົາມັນປາ ມັນປູໃສ່ໜ້ອຍໜຶ່ງ ມັນຈຶ່ງໄດ້ລົດຊາດ. ນີ້ ໃສ່ເຂົ້າໄປ ໂອ້ ບັນຍາກາດຕ້ອງບອກເລີຍວ່າໂຄດເໝາະເນາະ. ຫຼັງຈາກທີ່ກິນເຂົ້າອີ່ມແລ້ວ ຢ່າງທີ່ເຮົາບອກໄປ ເຮົາຊິໄປຫາອາຫານເພື່ອໄປກິນຢູ່ບ້ານອີກນະ. ອະລ່ອຍ ອີ່ຫຍັງສົ້ມ ສຸດຍອດ ອະລ່ອຍ ຂອງແທ້ ຂອງແທ້ ກິນໄປເລີຍນະ. ພໍດີບໍ່ໄດ້ກິນເຂົ້າຕອນສວຍມາ. ເປັນຈັ່ງໃດ ສາວຄູ? ຫິວເຂົ້າ ກວ່າຊິໄດ້ກິນເຂົ້າບໍ່ແມ່ນງ່າຍ ໝົດມື້ ດັງໄຟຍາກໆ ແມ່ນ ເປັນຊົ່ວໂມງ. ອະລ່ອຍ. ອັນນີ້ຄືຈະເປັນແບບເມນູບ້ານໆເນາະ ມັນລົດຊາດຂອງທຳມະຊາດນີ້ ລົດຊາດຂອງອາຫານມັນຄວນຈະຢູ່ກັບອັນນີ້ເນາະ ນີ້ເນາະ ໂຕອັນວັດຖຸດິບຂອງມັນນີ້ ບໍ່ຕ້ອງເອົາເຄື່ອງປຸງຫຼາຍປານໃດ ເຄື່ອງປຸງກໍສ່ວນຫຼາຍກໍຈະຫາຕາມທຳມະຊາດແບບນີ້ທຸກຄົນ. ນີ້ຄືອາຫານປ່າ ເອີ້ນວ່າຫຍັງ? ໝົກປູ ໝົກປູ ໝົກປາ ໝົກຫອຍ ໝົກກົງ ແມ່ນຫຍັງ ລວມໆກັນເອີ້ນວ່າ ລວມມິດ ເອີຍ ເມນູ ໝົກລວມມິດ ເມນູປ່າເນາະ ເປັນອາຫານຊັ້ນເລີດຂອງຄົນປ່າຄົນດອຍຄືເຮົາ. ຕອນນີ້ໄດ້ຍິນສຽງນົກສຽງໜູກຳລັງນອນແລ້ວ ມືດແລ້ວທຸກຄົນ. ໂອເຄ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວກໍ ເຮົາກໍນັ່ງຜິງໄຟໜ້ອຍໜຶ່ງ ແລ້ວກໍເຮົາກໍຊິໄປຫາອາຫານຕໍ່ ຢ່າງທີ່ເຮົາບອກໄປ. ເປັນຈັ່ງໃດສາວຄູ ຮູ້ສຶກອີ່ມບໍ່? ອີ່ມສຸດໃຈເລີຍ ໂອ້ ຮອດນີ້ແລ້ວ ອີ່ມຈົນແໜ້ນທ້ອງ. ນີ້ແຫຼະວິຖີຊີວິດບ້ານໆເນາະ ບໍ່ຕ້ອງໄປໂຫຍຫາແມ່ນຫຍັງມາກມາຍດອກທຸກຄົນເນາະ. ເຮົາພໍໃຈກັບສິ່ງທີ່ເຮົາເປັນ ເຮົາກໍຊິເຮັດໃຫ້ເຮົາມີຄວາມສຸກໄດ້ຫັ້ນນະ ປະມານນີ້ແຫຼະ. ຊີວິດກໍບໍ່ຕ້ອງຫຼູຫຼາຫຼາຍເນາະ ປະມານນີ້. ຄັນຜູ້ໃດມີຄວາມສາມາດຫຼູຫຼາກໍໄດ້ ແຕ່ວ່າຄືເຮົານີ້ ເຮົາຮູ້ວ່າຊິວ່າຈັ່ງໃດ ສັກກະຍະພາບຂອງຕົວເອງນະ ໄປໄດ້ສ່ຳໃດນະເນາະ. ເຮົາກໍພໍໃຈກັບສິ່ງທີ່ເຮົາເປັນນີ້ແຫຼະ. ໂອເຄ ເປັນຄລິບບ້ານໆເນາະ ເປັນການມາຫາອາຫານປ່າ ແລ້ວກໍມາເຮັດເມນູກິນເນາະ. ຖ້າໃຜມັກກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງສາວຄູ ອາຄາຢາມີ ຊ່ອງອາຄາຢາມີແດ່ເດີ ຢ່າລືມເດີ ກົດໃຫ້ແດ່. ດຽວແລ້ວເຈີກັນໃໝ່ໃນຄລິບໜ້າເນາະ. ໄປກ່ອນພີ່ນ້ອງ ສະບາຍດີ.